ມື້ນີ້ເຮົາຊິມາສາທິດວິທີໃສ່ກັບຢູ່ໄຟດຳໄຟແດງເນາະ. ນ້ອງໆຫຼາຍຄົນໃສ່ກັບຜິດວິທີເນາະ. ໄຟດຳໄຟແດງໃສ່ແບບໃດ ກໍຄືນີ້ເນາະ ເຮົາຕ້ອງກວດດິນໃຫ້ລາບແບບນີ້. ມັນຕ້ອງລາບແບບນີ້. ນີ້ມັນຕົກແລ້ວ. ນີ້ເຮົາສາທິດຊື່ໆ ເຮົາຍັງບໍ່ໄດ້ໃສ່ເນາະ. ສາທິດໃຫ້ກັບຄົນທີ່ວ່າບໍ່ຮູ້ບໍ່ເຫັນຫັ້ນນະ. ຢາກຮູ້ວ່າຊຽນຊິໃສ່ແບບໃດນີ້. ກ່ອນອື່ນໝົດກັບທຸກຄົນມັນອາດຈະບໍ່ຄືກັນເນາະ. ມັນອາດຈະບໍ່ຄືກັນ ກໍຄືເຮົາໃສ່ ໂອ້ຍ ກໍຄືເຮົາໃສ່ໄປແບບນີ້ເນາະ. ເວລານັ້ນລະເຮົາກໍຖົມດິນມັນເນາະ. ໄຟດຳໄຟແດງ ໄຟດຳໄຟແດງເນາະ. ເວລາມີສາມແຍກມາແບບນີ້ແມ່ນບໍ່ ເຮົາກໍຕ້ອງໃສ່ບ່ອນອັນຕຳຫຼວດຢູ່ ປ້ຳຕຳຫຼວດຫັ້ນນະ. ແລ້ວກໍເຮົາໃສ່ແລ້ວແລ້ວເນາະ. ຫຼັງຈາກເຮົາຖົມດິນຖົມຫຍັງແລ້ວເນາະ ເຮົາກໍຕ້ອງມາ ໂອ້ຍ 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 ແມ່ງເອີຍ ໂດນສອງມືເລີຍ. ໂອ້ຍ ຍົກເລີກ ຍົກເລີກ ໄຟດຳໄຟແດງບໍ່ຕ້ອງໃສ່ມັນລະ. ໂອ້ຍ.